ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ ໄຂຂຶ້ນໃນຕອນເຊົ້າມື້ນີ້ ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ທ່ານ ອະນຸພາບ ຕຸລາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ບັນດາການນຳຂັ້ນສູງພັກລັດ, ຕາງໜ້າສື່ມວນຊົນທີ່ມາຈາກສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ໄລຍະຜ່ານມາກໍຄືປັດຈຸບັນ, ພັກ ແລະ ລັດຖະບານຍາມໃດກໍຖືສຳຄັນ ແລະ ເອົາໃຈໃສ່ຊີ້ນຳນຳພາຢ່າງຈົດຈ່ອຕໍ່ວຽກງານສື່ມວນຊົນ ກໍຄືວຽກງານໂຄສະນາສຶກສາອົບຮົມ, ປຸກລະດົມຂົນຂວາຍ ແລະ ຈັດຕັ້ງປະຕິບັດ ເປັນວິທີຍຸດທະສາດສຳຄັນຂອງການປະຕິວັດ. ເວລາໃດກໍຖືເອົາສື່ມວນຊົນເປັນສະໜາມຮົບດ້ານການເມືອງແນວຄິດ, ເປັນພາຫະນະແຫຼມຄົມເພື່ອສື່ສານຄວາມຖືກຕ້ອງ, ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານ, ຕ້ານກົນອຸບາຍການຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ຫວັງດີ ເພື່ອຫວັງມ້າງເພທຳລາຍລະບອບໃໝ່ຢ່າງທັນການ. ການດຳເນີນກອງປະຊຸມຄັ້ງນີ້ເປັນຄັ້ງປະຫວັດສາດ ເພື່ອພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານສື່ມວນຊົນໃນໄລຍະຜ່ານມາ ກໍຄືການຈັດຕັ້ງປະຕິບັດມະຕິ 36ຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີບົດບາດການນຳພາຂອງພັກ, ການຄຸ້ມຄອງຂອງລັດຕໍ່ສື່ມວນຊົນໃນໄລຍະໃໝ່, ເຫັນໄດ້ດ້ານດີດ້ານອ່ອນຂອງຄົງຄ້າງ ແລະ ວິທີການແກ້ໄຂ, ພ້ອມທັງວາງທິດທາງແຜນການພັດທະນາວຽກງານສື່ມວນຊົນໃນໄລຍະໃໝ່ ໃຫ້ທັນກັບສະພາບການເງື່ອນໄຂການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ ແລະ ອື່ນໆ. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີໜຶ່ງນີ້ ແມ່ນມີຄວາມໝາຍສຳຄັນຍິ່ງ, ເຊິ່ງພວກເຮົາໄດ້ພ້ອມກັນຮັບຟັງການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດບັນດາທິດທາງວຽກງານສື່ມວນຊົນໃນໄລຍະທີ່ຜ່ານມາ, ກໍຄືການປະຕິບັດມະຕິ 36ຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ສື່ມວນຊົນໃນໄລຍະໃໝ່, ໂດຍລົງເລິກຊອກໃຫ້ເຫັນຜົນງານອັນດີເດັ່ນທີ່ພົ້ນເດັ່ນ, ເຫັນໄດ້ດ້ານອ່ອນ, ຂໍ້ຄົງຄ້າງ ແລະ ສາເຫດຕົ້ນຕໍ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນຈະໄດ້ພ້ອມກັນວາງທິດທາງ, ຄາດໝາຍ ແລະ ບັນດາວຽກງານຕົ້ນຕໍທີ່ຈະສຸມໃສ່ຈັດຕັ້ງປະຕິບັດແຕ່ນີ້ຮອດປີ 2030 ກໍຄືໃນໄລຍະ5 ປີຕໍ່ໜ້າ ເພື່ອນຳເອົາວຽກງານສື່ມວນຊົນຂອງລາວເຮົາໄປສູ່ທັນສະໄໝ ແລະ ຫັນເປັນດິຈິຕອນ ແລະ ຫັນໄປສູ່ຄຸນນະພາບໃໝ່ ໃນທ່າມກາງທີ່ຍຸກສະໄໝທີ່ຂໍ້ມູນຂ່າວສານມີການປ່ຽນແປງຢ່າງວ່ອງໄວ ແລະ ເທັກໂນໂລຊີດິຈິຕອນໄດ້ເຂົ້າມາມີບົດບາດຢ່າງຫຼີກລ່ຽງບໍ່ໄດ້. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີໜຶ່ງ ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ຜູ້ເຂົ້າຮ່ວມພ້ອມກັນຮັບຟັງການປະກອບຄຳເຫັນໃນຫົວຂໍ້ຕ່າງໆ ເປັນຕົ້ນ ຫົວຂໍ້ສື່ມວນຊົນແມ່ນຜູ້ທີ່ປາກອອກແສງ, ຜູ້ທີ່ແທງເຖິງໃຈ, ຜູ້ທີ່ສະດຸ້ງໄວເມື່ອໄດ້ອ່ານ, ຜູ້ທີ່ກ້າຜ່ານຜ່າອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ຫົວຂໍ້ພັດທະນາພື້ນຖານໂຄງລ່າງໂທລະຄົມ ແລະ ປັນຍາປະດິດໃຫ້ເຂັ້ມແຂງ ເພື່ອຮັບຮອງວຽກງານສື່ມວນຊົນໃນໄລຍະໃໝ່, ຍົກລະດັບການວິເຄາະວິຈານຂ່າວໃຫ້ມີຄຸນນະພາບ, ບົດບາດຂອງທ້ອງຖິ່ນໃນການສົ່ງເສີມການທ່ອງທ່ຽວຢູ່ເມືອງມໍລະດົກໂລກ, ຫົວຂໍ້ພັດທະນາບຸກຄະລາກອນສື່ສານມວນຊົນໃຫ້ເປັນມືອາຊີບ ແລະ ທັນກັບຍຸກສະໄໝ, ຫົວຂໍ້ສື່ມວນຊົນເປັນກະບອກສຽງໃນການສຶກສາອົບຮົມຊາວໜຸ່ມໄວໜຸ່ມໃນເງື່ອນໄຂໃໝ່, ບົດບາດຂອງສື່ມວນຊົນປ້ອງກັນຄວາມສະຫງົບໃນການສຶກສາອົບຮົມການເມືອງແນວຄິດໃນທົ່ວສັງຄົມ, ສື່ມວນຊົນປ້ອງກັນຄວາມສະຫງົບໃນການຕອບໂຕ້ຂ່າວບິດເບືອນໃຫ້ມີຄວາມວ່ອງໄວ ແລະ ທັນກັບສະພາບການ, ການຮ່ວມມືພາກລັດພາກເອກະຊົນເພື່ອພັດທະນາແພລດຟອມ ແລະ ທຸລະກິດສື່ດິຈິຕອນໃໝ່ໄປສູ່ຄຸນນະພາບໃໝ່, ບົດບາດຂອງວິທະຍຸທ້ອງຖິ່ນໃນການສຶກສາອົບຮົມການເມືອງແນວຄິດ, ນະໂຍບາຍຂອງພັກຢູ່ແຂວງຈຳປາສັກ, ຫົວຂໍ້ການປົກປ້ອງຜົນປະໂຫຍດຂອງສື່ມວນຊົນໃນຍຸກ 4.0. ການນຳໃຊ້ພາຫະນະສື່ມວນຊົນໃນການປຸກລະດົມທົ່ວປວງຊົນລາວທັງຊາດເຂົ້າຮ່ວມການປະຕິບັດສອງໜ້າທີ່ຍຸດທະສາດຂອງພັກ. ພ້ອມດຽວກັນນັ້ນ, ກອງປະຊຸມຍັງຈະໄດ້ຮັບກຽດຟັງການໂອ້ລົມຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ເພື່ອເປັນທິດທາງໃນການພັດທະນາວຽກງານສື່ມວນຊົນໃນຕໍ່ໜ້າ. ກອງປະຊຸມຄັ້ງນີ້ຈະດຳເນີນໄປເປັນເວລາໜຶ່ງມື້ເຄິ່ງຈຶ່ງຈະສຳເລັດ.